ບາຍດີທ່ານຜູ້ຊົມ, ພົບກັບໂຈໂຈ້ ແລະ ນຸກກີ້ ໃນລາຍການເລາະກິນ. ລາຍການທີ່ຈະພາທ່ານຜູ້ຊົມນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວ, ບ່ອນເລາະ, ບ່ອນຫຼິ້ນ ແລະ ສະຖານທີ່ທີ່ໜ້າສົນໃຈນັ້ນເອງ. ພ້ອມນັ້ນ ເຮົາຍັງຈະພາທ່ານຜູ້ຊົມໄປຮູ້ຈັກກັບຮ້ານອາຫານທີ່ວ່າແຊບໆ ທີ່ວ່າກຳລັງເປັນກະແສຢູ່ໃນປັດຈຸບັນພ້ອມ. ແລ້ວຕອນນີ້ທ່ານຜູ້ຊົມຢູ່ໃນໄລຍະເລາະໃຫ້ຟິນໃຈ. ຕອນນີ້ໂຈໂຈ້ ແລະ ນຸກກີ້ ພາທຸກທ່ານມາທີ່ສູນການຄ້າວຽງຈັນເຊັນເຕີນັ້ນເອງ. ໂອ້ ອະລັງການຂະໜາດເລີຍນຸກກີ້. ຕ້ອງບອກວ່າມື້ນີ້ສູນການຄ້າວຽງຈັນເຊັນເຕີເພິ່ນມີການຕົກແຕ່ງ ແລະ ປະດັບປະດາເປັນພິເສດເລີຍ, ບໍ່ວ່າຈະເປັນໄຟເນາະ, ດອກໄມ້ຕ່າງໆ ເພື່ອຕ້ອນຮັບຄຣິສມາດ ແລະກະປີໃໝ່ທີ່ຈະມາເຖິງນີ້. ເຈົ້າ ແມ່ນແລ້ວ, ເຊິ່ງວ່າການຕົກແຕ່ງນີ້ເພິ່ນແບບວ່າເນັ້ນອະລັງການ ແບບວ່າເປັນບັນຍາກາດຂອງຄຣິສມາດທີ່ຈະມາເຖິງ ທີ່ນຸກກີ້ໄດ້ເວົ້າເມື່ອກີ້ເນາະ, ທີ່ວ່າເປັນທີເດັດກໍຄືໃນຕອນກາງຄືນແບບນີ້ ເພິ່ນຈະເປີດໄຟແສງສີທີ່ວ່າເປັນຕົ້ນຄຣິສມາດແບບໃຫຍ່ໆ ແບບນີ້ ອະລັງການແບບນີ້ເດ້ ໃຫ້ທຸກທ່ານນັ້ນໄດ້ມາແລ້ວຕ້ອງມາຖ່າຍຮູບຢ່າງແນ່ນອນ ເພາະວ່າເມື່ອກີ້ໂຈກັບນຸກກີ້ກະໄດ້ຖ່າຍໄປຫຼາຍຊັອດແລ້ວເນາະ ແຕ່ກໍບໍ່ຮູ້ວ່າ ໂຈຮູ້ບໍ່ວ່າວຽງຈັນເຊັນເຕີນີ້ເປັນສ່ວນໜຶ່ງຂອງສູນພັດທະນາການຄ້າຄົບວົງຈອນຂອງໜອງຈັນເລີຍໄດ໋ ໜອງຈັນພາກເໜືອເລີຍໄດ໋. ໂອ້ ແມ່ນບໍ່? ໂຈກໍບໍ່ໄດ້ຮູ້ມາກ່ອນເລີຍວ່າ ເຖິງຈະມີແຕ່ວຽງຈັນເຊັນເຕີ ແຕ່ກໍຍັງມີການພັດທະນາອັນອື່ນອີກແມ່ນບໍ່? ແມ່ນແລ້ວເນາະ, ນອກຈາກຈະມີຫ້າງວຽງຈັນເຊັນເຕີແລ້ວ ມັນຍັງມີການພັດທະນາອັນອື່ນອີກ ບໍ່ວ່າຈະເປັນການພັດທະນາກໍຄືເປັນໜອງຈັນເນາະ ຈາກທີ່ວ່າມີປະຫວັດສາດອັນຍາວນານ ເພິ່ນຈະມີການພັດທະນາໃຫ້ເປັນສະຖານທີ່ທ່ອງທ່ຽວທາງວັດທະນະທຳ ແລະກະເປັນແຫຼ່ງທ່ອງທ່ຽວທາງປະຫວັດສາດພ້ອມ ແລະນອກຈາກທາງດ້ານໜ້າເນາະ ທີ່ເປັນຫ້າງ ດ້ານຫຼັງເຮົາຍັງມີໂຮງແຮມສຳລັບໄວ້ໃຫ້ບໍລິການລູກຄ້ານຳອີກ. ໂອ້ ເນາະ ໂອເຄເລີຍເນາະ ສຳລັບສູນການຄ້າແບບຄົບວົງຈອນກັນເລີຍແມ່ນບໍ່ນີ້? ຖືວ່າເພິ່ນເນັ້ນການພັດທະນາແບບຄົບວົງຈອນ. ຕອນນີ້ໂຈຈະພາທ່ານຜູ້ຊົມ ແລະ ນຸກກີ້ນັ້ນເຂົ້າໄປເລາະທາງດ້ານໃນຫ້າງກັນກ່ອນເນາະ ສຳລັບຫ້າງວຽງຈັນ ສູນການຄ້າວຽງຈັນເຊັນເຕີເດ້. ຊັ້ນຕອນນີ້ໄປຕິດຕາມພ້ອມໆກັນວ່າທາງໃນນັ້ນຈະມີຫຍັງແດ່. ໄປ ເລີຍ. ອັນນີ້ເປັນດ້ານໃນຂອງວຽງຈັນເຊັນເຕີເນາະ, ໂຕນີ້ເປັນຊັ້ນໜຶ່ງ. ສຳລັບຊັ້ນໜຶ່ງຕ້ອງບອກວ່າເປັນໂຊນເຄື່ອງສຳອາງ, ຕ້ອງບອກວ່າສະດຸດຕາເປັນພິເສດເລີຍສຳລັບໂຊນເຄື່ອງສຳອາງ ເພາະວ່າເປັນຄົນທີ່ວ່າມັກແຕ່ງໜ້າຢູ່ແລ້ວ. ຕອນນີ້ບໍ່ຖ້າບອກວ່າເປັນຄົນທີ່ມັກແນວໃດເນາະ, ເພາະວ່າມື້ນີ້ກໍຄືເນລະມິດເລີຍ ໜ້າຕາຂອງເຮົາເນາະ ຄືນຸກກີ້ເຮັດໄດ້ເອງກັນໝົດເລີຍເນາະ ທີ່ບໍ່ຕ້ອງເພິ່ງເມກອັບທ່ານໃດນັ້ນເອງ. ສຳລັບຜູ້ຍິງທີ່ວ່າມັກແຕ່ງໜ້າ ຕ້ອງບອກວ່າຢູ່ນີ້ຄົບທຸກແບຣນເລີຍ ເຂົ້າມາເບິ່ງໄດ້. ດຽວເຮົາຂຶ້ນໄປເບິ່ງຊັ້ນສອງເນາະ, ດຽວຂຶ້ນໄປເບິ່ງຊັ້ນສອງກັນອີກ. ຄືກັນກັບມາແລ້ວ ຄືວ່າ ພໍແລ້ວ. ເຈົ້າ ແລະ ຕອນນີ້ເນາະ ພວກເຮົາສອງຄົນຢູ່ທີ່ຊັ້ນສອງນັ້ນເອງເນາະ. ສຳລັບຕອນນີ້ກໍຄືແບບວ່າເປັນໂຊນເສື້ອຜ້າ ກໍຄືເສື້ອຜ້າທາງດ້ານກໍຄືຜູ້ຍິງນັ້ນເອງເນາະ ທ່ານຍິງນັ້ນເອງ. ໄປ ດຽວເຮົາຂຶ້ນໄປລອງເບິ່ງຊັ້ນເທິງເນາະ, ດຽວຊິໄປແນະນຳ. ດຽວຈຸຊິພາໄປເບິ່ງຕື່ມກ່ອນ ຍັງບໍ່ຂາຍ. ແມ່ນແຫຼະ ໂຊນນີ້ກ່ອນເນາະ. ທ່ານຜູ້ຊົມ ຕອນນີ້ເຮົາກໍມາຢູ່ກັນທີ່ຊັ້ນສາມ. ຊັ້ນສາມຕ້ອງບອກວ່າໂຕນີ້ເປັນໂຊນເສື້ອຜ້າ. ແມ່ນແລ້ວ. ຕອນນີ້ໂຈເລືອກໄປເລືອກມານີ້ ເພາະວ່າໂຈມີແຕ່ເຄື່ອງຖືກໃຈໂຈກໍເລີຍ ຕອນນີ້ດຽວໂຈກໍຢາກໄດ້ເສື້ອແລ້ວນຸກກີ້, ດຽວໂຈໄປຊື້ເສື້ອກ່ອນ. ໄປ ພາໂຈໄປແດ່. ໄປ ໄປ ແລກກັນ. ເຈົ້າ ແລະ ໃນຕອນນີ້ທັງສອງຄົນເຮົາກໍຢູ່ທີ່ດ້ານ ຄືຊັ້ນທີສີ່ນັ້ນເອງເນາະ. ສຳລັບໂຕນີ້ຄືທາງດ້ານຫຼັງຂອງໂຕຈະເປັນໂຊນທີ່ວ່າເປັນໂຮງໜັງ ຄືເມເຈີນັ້ນເອງເນາະ. ຄົນທີ່ວ່າຢາກຜ່ອນຄາຍ ຢາກເບິ່ງໜັງກໍສາມາດມາກັນໄດ້ ແລະ ທີ່ດ້ານໜ້າຂອງໂຕນີ້ກໍຄືຈະເປັນເຄື່ອງຫຼິ້ນຕູ້ເກມ. ແມ່ນແຫຼະ ບໍ່ມີແຕ່ເດັກນ້ອຍໃດ໋ ເຮົາກໍສາມາດຫຼິ້ນໄດ້ຄືກັນ. ແມ່ນແລ້ວ ໃນດ້ານຂວາມືຂອງໂຕນີ້ກໍຈະເປັນເນາະ ຂວາມື ແລະ ຊ້າຍມືຂອງໂຕກໍຈະເປັນ ຄືຕາມທີ່ເວົ້າເນາະ ເປັນໂຊນອາຫານ ຄືວ່າເປັນເຄັກ ເປັນນ້ຳປັ່ນຕ່າງໆ ເປັນອາຫານຕ່າງໆ ທີ່ຈະພ້ອມໃຫ້ທຸກທ່ານນັ້ນໄດ້ມາຊິມກັນໃນມື້ນີ້ແມ່ນບໍ່? ເຫັນໂຊນອາຫານ ເຫັນເຄັກຕ່າງໆ ແບບນີ້ແລ້ວກໍເລີ່ມມີອາການຫິວເຂົ້າຂຶ້ນມາແລ້ວ. ຍ່າງເລາະມາເບິດມື້ເລີຍ ໄປກິນເຂົ້າກັນບໍ່? ໂຈລົງເມື່ອຍນຳອາກາດນີ້ເດ້. ຊັ້ນໂຈຊິພາໄປກິນອາຫານແຊບໆຊະ ໄປບໍ່? ໄປ ແຕ່ວ່າຂໍໃກ້ໆເດີ ເພາະວ່າຫິວແຮງແລ້ວ ບໍ່ໄຫວແລ້ວ. ໃກ້ໆນີ້ ຍ່າງໄປນີ້ ຢູ່ຊັ້ນສີ່ນີ້. ຍ່າງໄປນີ້ເລີຍແມ່ນບໍ່? ໄປ ຊັ້ນໄປ ໄປ ທ່ານຜູ້ຊົມ ໄປຕິດ ຍ່າງ ຢ່າຟ້າວໄປເດີ ດຽວຕື່ນເຕັ້ນຢາກແຮງເລີຍ. ເຂົາຫິວເຂົ້າເດ້. ແປັບໜຶ່ງ ຊັ້ນໄປພົບກັບໂຈໂຈ້ ແລະ ນຸກກີ້ ໃນໄລຍະກິນຕາມກະແສ ໃນວ່າໂຈຈະພານຸກກີ້ນັ້ນໄປກິນອາຫານແຊບໆຢູ່ໃສ. ຊັ້ນໄປຕິດຕາມພ້ອມໆກັນເລີຍທ່ານຜູ້ຊົມ ໄປ. ເອົ້າ ຢຸດອີ່ຫຍັງໂຈ? ກະຢຸດລະບໍ່ນຸກກີ້? ເອົ້າ ໃສວ່າຊິພາໄປກິນເຂົ້າ? ຮອດແລ້ວ. ຮອດລະຫວາ? ນີ້ເບິ່ງນີ້. ຮອດລະຫວາ? ແມ່ນແລ້ວເນາະ. ແລະຕອນນີ້ທ່ານຜູ້ຊົມເນາະ ໂຈພານຸກກີ້ມາທີ່ຮ້ານແຊບອີ່ຫຼີນັ້ນເອງເນາະ. ສຳລັບຕອນນີ້ຫິວແລ້ວບໍ່? ຫິວແລ້ວ. ຫິວແລ້ວ ຊັ້ນເຂົ້າທາງໃນກັນເລີຍ ທ່ານຜູ້ຊົມ ໄປ ເຂົ້າໄປກັນເລີຍ. ເຈົ້າ ແລະໃນຕອນນີ້ທັງສອງຄົນເຮົາກໍນັ່ງຢູ່ໃນຮ້ານແຊບອີ່ຫຼີກັນແລ້ວເນາະ ເຈົ້າເນາະ ທ່ານຜູ້ຊົມ. ເປັນຈັ່ງໃດບັນຍາກາດນຸກກີ້? ຕ້ອງບອກວ່າຍ່າງເຂົ້າມາທຳອິດກະສະດຸດຕາກັນເລີຍ ເພາະວ່າຮ້ານເພິ່ນເປັນໂທນມ່ວງຂາວເນາະ. ແມ່ນແລ້ວ ເພິ່ນບອກວ່າບໍ່ວ່າຈະເປັນໂຕະ ເປັນຕັ່ງ ຫຼືວ່າຝາ ແມ່ນແລ້ວ ກະເປັນມ່ວງຂາວເຊັ່ນດຽວກັນ ສະດຸດຕາເລີຍແບບນີ້. ແມ່ນແລ້ວ ໂຈກໍມັກຄືກັນ ໂທນສີນີ້ ແຕ່ວ່າ ເພິ່ນວ່າເຈົ້າຂອງຮ້ານເພິ່ນອາດຈະມັກສີມ່ວງໃດ໋. ແມ່ນແລ້ວ ຕອນນີ້ກ່ອນທີ່ເຮົາຈະໄປຊິມ ຫຼືວ່າໄປກິນອາຫານແຊບໆຂອງຮ້ານແຊບອີ່ຫຼີນີ້ ເຮົາໄປຮູ້ຈັກກັບເຈົ້າຂອງຮ້ານເພິ່ນກັນກ່ອນຊະເນາະ. ສະບາຍດີ. ສະບາຍດີ. ຂໍໃຫ້ເອື້ອຍນັ່ງດ້ານນີ້ກັນກ່ອນເນາະ. ໂຈຊິໄດ້ຍ້າຍມານັ່ງດ້ານນີ້ລະກັນເນາະ. ສະບາຍດີ. ສະບາຍດີເທື່ອໜຶ່ງ. ຕອນນີ້ກໍຂໍໃຫ້ເອື້ອຍແນະນຳກັບທ່ານຜູ້ຊົມກັນກ່ອນວ່າເນາະ ຢາກໃຫ້ຮູ້ເນາະ. ຂ້າພະເຈົ້າຊື່ ລັດສະໝີ ເວດສະພົງ ເປັນເຈົ້າຂອງຮ້ານແຊບອີ່ຫຼີ. ຮ້ານແຊບອີ່ຫຼີເປັນຮ້ານອາຫານແຟຣນໄຊດຽວໃນປະເທດລາວ. ໂອ້. ຕາມທຳມະດາຮ້ານແຊບອີ່ຫຼີນີ້ ກ່ອນຊິອອກມາເປັນແຊບອີ່ຫຼີນີ້ ມີແຕ່ພາສາລາວເທົ່ານັ້ນທີ່ມີຄວາມໝາຍຂອງຄຳວ່າອາຫານແຊບ. ແມ່ນແລ້ວ. ແລ້ວມັນເປັນເອກະລັກຂອງຄົນລາວ. ຕ່າງປະເທດມາກໍຊິຖາມວ່າແປວ່າຫຍັງ? ເປັນຈັ່ງຊັ້ນ. ອັນນັ້ນຈຶ່ງຄ່ອຍເປັນເຫດຜົນທີ່ໃຫ້ຕັ້ງຊື່ຄຳວ່າແຊບອີ່ຫຼີ. ຫຼັງຈາກວ່າແປວ່າຫຍັງແລ້ວ ມັນຊິກ້າວໄປເຖິງວ່າຂອງປະເທດໃດ. ແມ່ນແລ້ວ. ແລ້ວນອກຈາກຮ້ານແຊບອີ່ຫຼີທີ່ວ່າສາຂາຢູ່ວຽງຈັນເຊັນເຕີນີ້ເນາະ, ຖ້າສົມມຸດວ່າເຮົາຊ້າຍສວຍ ຫຼືວ່າໃກ້ກັບບ່ອນອື່ນນີ້ ສາມາດໄປຫາກິນໄດ້ຢູ່ໃສອີກ? ປັດຈຸບັນນີ້ຮ້ານແຊບອີ່ຫຼີຂອງພວກເຮົາມີທັງເບິດຫົກສາຂາເນາະ ທັງພາຍໃນ ແລະ ຕ່າງປະເທດເນາະ. ໂດຍ ສາຂາທີໜຶ່ງແມ່ນຢູ່ອິນແປງ ຢູ່ອະນຸ ຢູ່ປ້ຳນ້ຳມັນ ປຕທ ນາໄຊນີ້ເນາະ, ແລ້ວກະມີຢູ່ລາວໄອເຕັກ ມີຢູ່ວຽງຈັນເຊັນເຕີ ແລ້ວກະມີຢູ່ພູເກັດ ປະເທດໄທ. ໂອ້ ເຮົາຂາຍແຟຣນໄຊໄປພຸ້ນລະ. ສຳລັບແຜນຂອງຮ້ານແຊບອີ່ຫຼີນີ້ ທີ່ວ່າມີແຜນແລ້ວທີ່ວ່າຈະມີການຂະຫຍາຍ ຫຼືວ່າຈະມີການເພີ່ມເມນູຂຶ້ນອີກ ຈະໃຫ້ລູກຄ້າເຮົາໄດ້ຊິມນັ້ນເອງເນາະ. ໄລຟ໌ສະໄຕລ໌ຂອງຄົນລາວແມ່ນວ່າກິນເຂົ້າກັບແຈ່ວກະອີ່ມແລ້ວ. ແມ່ນແລ້ວ. ເພາະສະນັ້ນ ເອື້ອຍຈຶ່ງເຫັນວ່າສິນຄ້າຂອງລາວເຮົາມີຫຼາຍໆຢ່າງທີ່ວ່າດີ ແຕ່ວ່າຍັງບໍ່ທັນມີການພັດທະນາ ໂດຍ ຫຼາຍໆຢ່າງ ເຫດຜົນເນາະ. ເອື້ອຍກໍເລີຍຂໍເປັນຄົນແລກທີ່ວ່າຈັບມາເພື່ອຂະຫຍາຍ ເຮັດໃຫ້ສິນຄ້າລາວມີ ເຂົາຮ້ອງວ່າມີມູນຄ່າເພີ່ມ ແລະກະເຮັດໃຫ້ຊາວໂລກ ອາດບາງເທື່ອເຂົາເຈົ້າມາບໍ່ແມ່ນວ່າເຂົາຕ້ອງກິນ ແຕ່ເຂົາຢາກເອົາໄປຕ້ອນຄົນທີ່ເຂົາຮູ້ຈັກຢູ່ຕ່າງປະເທດ. ແມ່ນ. ອັນນັ້ນກະເປັນສິ່ງໜຶ່ງທີ່ ນັ້ນຄືຈຸດປະສົງເປົ້າໝາຍຂອງເຮົາ ພວກເຮົາມີເນາະ. ໂອ້ ນອກຈາກນັ້ນພວກເຮົາ ທາງພາກລັດເນາະ ໂດຍສະເພາະແມ່ນສະພາການຄ້າ ແລະກະກົມສົ່ງເສີມ ເພິ່ນກະເຊີນເຮົາໄປງານເອັກສໂປ ຢູ່ໃນຫຼາຍປະເທດ ໂດຍສະເພາະແມ່ນຈີນ. ເມື່ອກີ້ນີ້ເຮົາກໍໄປຈີນກັບເກົາຫຼີມາ. ຖາມວ່າຫຼາຍຄົນບອກວ່າເປັນຫຍັງ ເອົາໄປເຮັດຫຍັງ ເຂົາກິນແຈ່ວເຮົາໄດ້ບໍ່? ແມ່ນເນາະ. ແຕ່ຢາກຕອບວ່າ ເຮົານະບໍ່ສາມາດຕອບໂຈດດ້ວຍໂຕເຮົາເອງໄດ້ ຖ້າເຮົາບໍ່ໄປລອງ. ເພາະນັ້ນ ທຸກໆປະເທດທີ່ຂ້າພະເຈົ້າໄປ ຢາກບອກວ່າມີລູກຄ້າຕິດຕໍ່ກັບຄືນມາ ເບິດທຸກຄົນຢາກເອົາໄປຂາຍ ເຫຼືອຕັ້ງແຕ່ວ່າວິທີການຂອງທີ່ເຮົາຊິເອັກສະປອດໄດ້ຄືແນວໃດ ເພື່ອໃຫ້ໄດ້ມາດຕະຖານຂອງເຂົາເຈົ້າແຄ່ນັ້ນ. ໂອ້ ຕ້ອງບອກວ່າເປັນອີ່ຫຍັງທີ່ວ່າດີເລີຍເນາະ ສຳລັບກໍຄືເປັນການເຜີຍແຜ່ ຫຼືວ່າເຮັດໃຫ້ຫຼາຍໆປະເທດໄດ້ຮູ້ຈັກກັບສິນຄ້າລາວ ແຈ່ວລາວ. ແມ່ນ. ບໍ່ໄດ້ມາຢູ່ລາວ ແຕ່ກໍສາມາດກິນແຈ່ວລາວໄດ້ເນາະ ສົ່ງອອກໄປໄດ້ແບບນີ້. ແມ່ນແລ້ວ. ແຜນການຂອງເຮົາແມ່ນວ່າແຊບອີ່ຫຼີ ໃຫ້ມີຮ້ານຢູ່ທຸກແຂວງຂອງປະເທດລາວ. ໂອ້ ແລະ ປັດຈຸບັນໃກ້ໆນີ້ແມ່ນຕົ້ນເດືອນໜ້ານີ້ແມ່ນເຮົາຊິມີເປີດຮ້ານຂອງຝາກຈາກປະເທດລາວ ຍີ່ຫໍ້ວ່າລາວເບສເນາະ. ໂອ້ ຊຶ່ງໃນຫັ້ນມັນຊິມີສິນຄ້າຈາກລາວແຕ່ເໜືອຮອດໃຕ້ ໂດຍສະເພາະແມ່ນອາຫານເນາະ. ໂດຍ ທຸກຢ່າງເລີຍ ໝາຍວ່າແບຣນຂອງຄົນລາວ. ໂດຍ ເພື່ອເຮັດໃຫ້ຄົນລາວເອງຫັ້ນນະ ຫຼາຍໆຄົນ ຫຼືວ່າແມ້ກະທັ່ງຜູ້ຜະລິດເອງ ຍັງບໍ່ຮູ້ວ່າສິນຄ້າຂອງຕົວເອງດີ, ສິນຄ້າຕົວເອງສາມາດສົ່ງອອກໄດ້, ສິນຄ້າຕົວເອງເປັນເສດຖະກິດໄດ້. ແມ່ນ ມັນຊິມີກຳລັງໃຈຢາກຜະລິດຕື່ມອີກເນາະ. ອັນທີສອງມາກະແມ່ນເພື່ອເຮັດແນວໃດໃຫ້ມີແບຣນຂອງຄົນລາວໄດ້ສົ່ງອອກນຳເຂົາເຈົ້າເນາະ. ໂດຍ ອັນນັ້ນນະ ຝາກໃຫ້ເບິດທຸກຜູ້ທຸກຄົນນະ ຊ່ວຍສະໜັບສະໜູນ ໂດຍສະເພາະແມ່ນແຮ່ງໃກ້ຊິໃກ້ບຸນປີໃໝ່ນີ້ ກະແມ່ນເອົາມາ ຝາກເຮັດເປັນກະຕ່າຂອງຂວັນ ແທນທີ່ຊິເອົາເຫຼົ້າໄປໃຫ້ກັນ ກໍເອົາຂອງຝາກອັນຈາກປະເທດລາວນີ້ໄປຕ້ອນກັນ ໄດ້ທັງສຸຂະພາບ ໄດ້ທັງອາຫານແຊບໄປກິນເນາະ. ແມ່ນລະ ຊັ້ນຕອນນີ້ຄັນວ່າຈົບລາຍການນີ້ ໂຈກໍຊິໄດ້ຂໍໄປເລືອກຂອງຝາກກັນໄປຕ້ອນໝູ່ຕ້ອນຄູ່ລະກັນເນາະ ຕ້ອນພີ່ຕ້ອນນ້ອງຢູ່ຕ່າງແຂວງລະກັນເນາະ. ແລະສຸດທ້າຍນີ້ກໍຂອບໃຈອີກຄັ້ງໜຶ່ງເນາະ ສຳລັບເອື້ອຍລັດສະໝີທີ່ວ່າເສຍສະຫຼະເວລາ ແລະກະໄດ້ເຂົ້າໂອ້ລົມ ແລະກະແນະນຳໃຫ້ພວກເຮົານັ້ນ ແລະທ່ານຜູ້ຊົມນັ້ນ ໄດ້ຮູ້ກັບຮ້ານແຊບອີ່ຫຼີນັ້ນຫຼາຍຂຶ້ນ. ແມ່ນແລ້ວ ເມື່ອກີ້ກ່ອນທີ່ເຂົ້າລາຍການເພິ່ນໄດ້ບອກວ່າເພິ່ນມີວຽກໜ້ອຍໜຶ່ງ ແຕ່ຕອນນີ້ກໍຂໍໃຫ້ທາງເອື້ອຍລັດສະໝີໄປເຮັດວຽກເພິ່ນກັນກ່ອນ ແລະຂໍອະນຸຍາດເອື້ອຍລັດສະໝີນີ້ໄດ້ຊິມອາຫານຂອງເພິ່ນກັນກ່ອນເນາະ. ເຊີນຊິມອາຫານຕາມສະບາຍເດີ ແລະແນະນຳ. ຂອບໃຈ ຂອບໃຈ. ນີ້ມາກັນແລ້ວເນາະ ເມນູ ຕ້ອງບອກວ່າມື້ນີ້ເປັນເມນູພິເສດທີ່ວ່າທາງຮ້ານຢາກຈະນຳສະເໜີໃຫ້ພວກເຮົາກັນເລີຍ. ໂອ້ ເຕັມທີ່ເລີຍ ນຸກກີ້. ດຽວຂໍແນະນຳເປັນເມນູທຳອິດກັນເລີຍ ນັ້ນກໍຄືແກງເຫັດໃສ່ໄຂ່ມົດສົ້ມ. ແຕ່ວ່າຂໍແນະນຳເບິ່ງກ່ອນ ກໍຄືໂຕນີ້ແມ່ນເນາະ ມັນຈະມີ ກໍຄືມີທັງໝາກອຶ ຈະມີທັງໄຂ່ມົດສົ້ມ ແລ້ວກໍເຫັດ. ເຫັດນີ້ຈະເປັນເຫັດທີ່ວ່າໃໝ່ໆ ເຫັດນ້ອຍໆອ່ອນໆເລີຍ. ເບິ່ງຈາກອັນນີ້ແລ້ວເນາະ ທີ່ວ່າເຫັດນ້ອຍໆອ່ອນໆເລີຍ. ເປັນຈັ່ງໃດໂຈ ແຊບບໍ່? ດຽວກໍຂໍຊິມເບິ່ງກັນດູ. ສຳລັບລົດຊາດເນາະ ໂອ້ ເຂັ້ມຂຸ້ນກັບການທີ່ວ່າເພິ່ນໄດ້ປຸງແຕ່ງກັນແລ້ວ ທີ່ໄດ້ແນະນຳມາ ເຄື່ອງຄຽງເພິ່ນກໍຢ່າງເຕັມທີ່ເນາະ ສູດຂອງເພິ່ນເຕັມທີ່ກັນເລີຍ. ແມ່ນແລ້ວ. ລົດຊາດນີ້ຖືກໃຈບໍ່? ດຽວເຮົາເຂົ້າໄປເມນູທີສອງກັນເລີຍ ເປັນເມນູຕົ້ມແຈ່ວປາ. ຫຼາຍໆຄົນກໍຄືຊິຄຸ້ນເຄີຍກັນດີແລ້ວເນາະ ສຳລັບເມນູຕົ້ມແຈ່ວປາ ຕ້ອງບອກວ່າເປັນເມນູທີ່ວ່າໄປໃສມາໃສກໍຕ້ອງຮູ້ຈັກ ແລ້ວກະໄດ້ກິນ. ແຕ່ວ່າເມນູນີ້ກໍຄືຕ້ອງກິນເຂົ້າກັບເຂົ້າໜຽວເດ້ ນຸກກີ້. ແມ່ນແລ້ວ ຊັ້ນກໍຂໍເຂົ້າໜຽວແດ່ດູ. ໄດ້ ໄດ້. ຕົ້ມແຈ່ວປາເຮົາຕ້ອງກິນກັບເຂົ້າໜຽວຮ້ອນໆແບບຊີ້. ເຮົາມາຊິມກັນເບິ່ງ. ເປັນໄດ ນຸກກີ້? ມັນເຂົ້າກັນດີເດ້ເນາະກັບເຂົ້າໜຽວ ຄືລົດຊາດມັນຈະອອກເປັນນົວໆ ນົວໆປາແດກໜ້ອຍໜຶ່ງ ນົວໆປາແດກໜ້ອຍໜຶ່ງ. ໃນນີ້ເພິ່ນຈະມີເສີບເປັນໝາກເຜັດມາໃຫ້ນຳ. ສຳລັບຄົນທີ່ມັກກິນເຜັດນີ້ ເອົາອອກມາກັດໄດ້ເລີຍ. ແຕ່ວ່າອັນນີ້ຈະບໍ່ກິນເຜັດປານໃດ ຂໍອະນຸຍາດເວັ້ນໜ້ອຍໜຶ່ງ. ແຕ່ວ່າຈະມັກຜັກກັບ ກໍຄືເປັນຄົນມັກໝາກຖົ່ວ. ດຽວເຮົາມາຊິມກັບໝາກຖົ່ວ. ສຳລັບເປັນລອກກໍຄືເຄື່ອງລວກທີ່ວ່າຕ້ອງກິນພ້ອມກັບເປັນຜັກບົ່ວຜັກກຽມທີ່ວ່າເພິ່ນໄດ້ຈີ່ ແລ້ວກໍຕ້ອງເອົາມາຕຳ ແລະກໍມີມະເຂືອຕຳພ້ອມໃສ່ ທີ່ວ່າເພີ່ມລົດຊາດ ຫຼືວ່າເພີ່ມຄວາມເປັນປ່ນປານັ້ນເອງ. ເຈົ້າ ແມ່ນແລ້ວເນາະ ກໍຄືແຊບຫຼາຍເນາະ ນຸກກີ້ເນາະ. ແມ່ນແລ້ວ. ຊັ້ນໄປຕໍ່ເມນູຕໍ່ໄປເລີຍບໍ່? ໄປເລີຍ. ເມນູທີສາມນີ້ເອງເນາະ. ສຳລັບເມນູທີສາມນີ້ກໍຄືເປັນໝົກເຄື່ອງໃນປາຊະເນາະ. ກໍຄືເຄື່ອງໃນປານີ້ກໍຄືປະກອບກໍຄືຈະມີເນາະ ກໍຄືມີເປັນບີຂອງປາ ມີໄສ້ປາ ກໍຄືມີເປັນຂີ້ປານັ້ນເອງເນາະ ຕາມທີ່ເຮົາເວົ້າເນາະ ກໍທີ່ສ່ວນປະສົມກັນເຕັມທີ່ ວ່າຈະເປັນໃບຂີ້ຫູດ ມີຫົວສີໄຄ ເຄື່ອງຄຽງໃນນີ້ກໍຄືມີຕຳໝາກເຜັດໃສ່ພ້ອມ ມີຜັກບົ່ວຜັກທຽມໃນນີ້ທີ່ວ່າເພີ່ມລົດຊາດ ແລ້ວກໍເປັນການດັບກິ່ນຄາວທີ່ນຸກກີ້ໄດ້ເວົ້າວ່າ ກໍຄືການດັບກິ່ນຄາວຂອງປານັ້ນເອງເນາະ. ຄືປົກກະຕິແລ້ວເວລາໄປກິນເປັນໝົກເຄື່ອງໃນປາແບບນີ້ເນາະ ມັນຈະຂົມພິເສດແບບຂົມຫຼາຍໆ ແຕ່ວ່າອັນນີ້ແມ່ນລົດຊາດທີ່ວ່າຂົມພໍດີ ພໍດີກິນກັບພໍດີແຊບ. ແລ້ວກະຫວ່າງກີ້ນີ້ທີ່ກິນໄປກໍຄືໄດ້ກິ່ນຂອງຫົວສີໄຄ ແມ່ນ ແລ້ວກະຄວາມເຜັດອ່ອນໆ ເຜັດອ່ອນໆໜ້ອຍໜຶ່ງ ແບບເຂົ້າກັນອີ່ຫຼີເລີຍເນາະ ກັບລົດຊາດຄວາມຂົມແບບນີ້. ແຕ່ໂຕຍັງຕິດໃຈຢູ່ ຊິຂໍຊິມໂຕນີ້ກັນກ່ອນ ຕື່ມກັນກ່ອນເນາະທ່ານຜູ້ຊົມ. ແຊບແຮງ. ຫອມ ຫອມແຮງ ນຸກກີ້ ໂຕຫອມຄືກັນ ຫອມຫົວສີໄຄນັ້ນເອງເນາະ. ນັ້ນ ຕອນນີ້ໂຕບໍ່ຢາກກ່າວ ແຕ່ຕ້ອງກ່າວເປັນເມນູຕໍ່ໄປເນາະ ເມນູທີສີ່ນັ້ນເອງ ຊຸບຜັກນັ້ນເອງ. ຄົນກໍອາດຈະເຄີຍໄດ້ຍິນແລ້ວ ອາດຈະເຄີຍໄດ້ຊິມແລ້ວ ແຕ່ວ່າມັນຈະມີຄວາມແຕກຕ່າງຄືການປຸງແຕ່ງເອງ. ຕອນນີ້ຊິຂໍຊິມກັນກ່ອນເນາະ ນຸກກີ້. ນີ້ຈຸຂໍຕັກ ຈຸຂໍຊິມກັນກ່ອນເນາະ. ແລະສຳລັບເນາະ ກໍຄືສ່ວນປະກອບກໍຄືຈຸເຫັນຂອງຫຼັກໆກັນເລີຍເນາະ ກໍຄືຈະມີເປັນໝາກແຕບເນາະ ແລ້ວກໍຕາມດ້ວຍກໍຄືເປັນເຫັດຫູໜູ ແລ້ວກໍຜັກຫື່ນນັ້ນເອງ ກໍຄື ແລະກໍມີຫຼາກຫຼາຍຊະນິດທີ່ວ່າລວບລວມກັນຢູ່ ແຕ່ວ່າເດັ່ນໆຫຼັກໆ ໂຈໄດ້ເວົ້າມາເມື່ອກີ້ ຄືມີສາມຢ່າງ ຄືເຫັດຫູໜູ ໝາກແຕບ ແລ້ວກໍຜັກຫື່ນນັ້ນເອງ. ແນະນຳເມນູຕໍ່ໄປນັ້ນກໍຄືເປັນເຂົ້າປຸ້ນເນາະ ເຂົ້າປຸ້ນນ້ຳປົ່ນ. ຕອນນີ້ຊິເລີ່ມຊິມບໍ່? ຊິມກັນເລີຍ. ນີ້ໃຫ້ນຸກກີ້ ເລີ່ມໃຫ້ນຸກກີ້ ນຸກກີ້ໃຫ້ໂຈເຮັດໃຫ້ບໍ່? ເຮັດໃຫ້ ໃຫ້ໂຈເຮັດໃຫ້ຊະເນາະ. ຕອນນີ້ ນອກຈາກຈະວ່າອາຫານຈະແຊບແລ້ວເນາະ ການຕົກແຕ່ງກໍເປັນສ່ວນສຳຄັນເນາະ. ອາຫານແຊບ ຕົກແຕ່ງງາມ ອັນນີ້ກໍເຮັດໃຫ້ເຮົາກິນແລ້ວມັນຈະເລີນຫູຈະເລີນຕາພ້ອມ. ນອກຈາກຈະກິນແຊບແລ້ວ ຍັງເປັນການແບບຈະເລີນຫູຈະເລີນຕາໃນການກິນ. ກໍຄືເພິ່ນຕົກແຕ່ງມາແບບນີ້ ຖືວ່າສວຍງາມ ສວຍງາມຫຼາຍ. ອັນນີ້ກໍເປັນເຮັດສູດລາວໆ ເຄື່ອງຄຽງຕ່າງໆກໍເປັນຂອງລາວ. ແມ່ນແລ້ວ. ນຸກກີ້ຊິມກ່ອນຊະເນາະ. ດຽວເຮົາລອງມາຊິມເມນູ ໂດຍຂອງໂຈກັນຕໍ່ກັນກ່ອນຊະເນາະ. ນີ້ເຂົ້າປຸ້ນນີ້ ເນື້ອເຂົ້າປຸ້ນນີ້ ຕ້ອງບອກວ່າເສັ້ນເຂົ້າປຸ້ນ ແມ່ນແຫຼະ ເສັ້ນອ່ອນໆເນາະ ເສັ້ນນ້ອຍໆແບບນີ້ ເໝາະເລີຍ. ຕາມດ້ວຍໝາກປີ ຕາມດ້ວຍຜັກກະຫຼ່ຳປີ. ຂໍຕັກນ້ຳໃສ່ກ່ອນຊະເນາະ. ຊດໂທລະສັບໄດ້ອີກ. ໂອ້ ສຽງສົດເມື່ອກີ້ ສະແບບວ່າສຽງສົດຄືແຊບແຮງເລີຍເນາະ. ບໍ່ ເພາະວ່າລອງຊິມເບິ່ງນ້ຳກ່ອນ ດຽວເຮົາຈັ່ງມາຊິມລວມກັນ ໂອເຄ ວ່າເປັນຈັ່ງໃດ. ສຳລັບນ້ຳເຂົ້າປຸ້ນຂອງເພິ່ນ ເປັນນ້ຳເຂົ້າປຸ້ນທີ່ມີຄວາມນົວໜ້ອຍໜຶ່ງ. ເມື່ອກີ້ເນາະ ທ່ານຜູ້ຊົມໄດ້ຊິມ ກໍຄືໄດ້ຊິມເປັນນ້ຳຂອງນ້ຳເຂົ້າປຸ້ນໄປກັນແລ້ວເນາະ ກໍຄືໃນລົດຊາດກໍຄືເປັນລົດຊາດຂອງນ້ຳເຂົ້າປຸ້ນ ນ້ຳປົ່ນແທ້ໆເນາະ ທີ່ວ່າຕັກເຂົ້າໄປແລ້ວກໍມີເນື້ອປາໃຫ້ເຮົາໄດ້ແບບວ່າໄດ້ຫຍ້ຳນັ້ນເອງເນາະ ນຸກກີ້ເນາະ. ແລ້ວກໍຄືສ່ວນປະກອບກໍຄືຕາມທີ່ໂຈໄດ້ເຫັນນີ້ ກໍຄືຈະມີເປັນໝາກເຜັດທີ່ວ່າເພິ່ນຈີ່ແລ້ວເນາະ ແລ້ວກໍຄືຈະເປັນມີຜັກບົ່ວ ຜັກທຽມທີ່ເພິ່ນກໍຄືໄດ້ຈີ່ແລ້ວຕຳປົນກັບເຂົ້າ ກະຕຳປົນກັບປານັ້ນເອງເນາະ. ແລະສຳລັບຊະນິດປາທີ່ວ່າເພິ່ນໄດ້ເຮັດນີ້ຄືເປັນປານິນນັ້ນເອງເນາະ ທີ່ທຸກເຂົ້າປຸ້ນນີ້ແນ່ນອນຢູ່ແລ້ວຕ້ອງມີປານັ້ນເອງເນາະ. ເປັນໃດນຸກກີ້ ອາຫານໃນມື້ນີ້ແຊບບໍ່? ອາຫານໃນມື້ນີ້ຕ້ອງບອກວ່າແຊບທຸກເມນູ ແລ້ວກະປະທັບໃຈທຸກເມນູເລີຍ. ເປັນອາຫານສູດທີ່ວ່າສູດດັ້ງເດີມ. ແມ່ນແລ້ວ. ເປັນອາຫານທີ່ວ່າເຮົາປົກກະຕິແລ້ວ ຄືດຽວນີ້ກໍຄືຫາກິນບໍ່ໄດ້ແລ້ວ ຄືເປັນຄົນຍຸກໃໝ່ເນາະ ກໍຈະໄດ້ກິນອາຫານທີ່ວ່າເພິ່ນປະຍຸກປ່ຽນແປງມາຫຼາຍ ແຕ່ວ່າຕອນນີ້ ແມ່ນແລ້ວ ເພິ່ນຍັງຮັກສາໄວ້ ກໍຄືຮັກສາສູດດັ້ງເດີມໄວ້ແບບນີ້. ແຕ່ວ່າພິເສດເລີຍເນາະ ສຳລັບສູດອາຫານ ຫຼືວ່າອາຫານລາວແບບນີ້ເນາະ ເພິ່ນຈະມີພຽງແຕ່ສອງສາຂາເທົ່ານັ້ນ. ໂອ້ ນັ້ນກໍຄືຢູ່ທີ່ວຽງຈັນເຊັນເຕີ ແລະອີກບ່ອນໜຶ່ງຢູ່ໃສ? ຄືປ້ຳນ້ຳມັນ ປຕທ ນາໄຊນັ້ນເອງເນາະ. ມີສອງສາຂາທີ່ວ່າສາມາດໄປຊິມອາຫານສູດດັ້ງເດີມໃນຂອງແບບພວກເຮົາໄດ້ກິນໃນມື້ນີ້ ຕື່ນເຕັ້ນມື້ນີ້. ແມ່ນແລ້ວ ແຕ່ວ່າຖ້າຈະເປັນສາຂາອື່ນ ກໍສາມາດເຂົ້າໄປກິນເປັນອາຫານເມນູເສັ້ນ ຕ້ອງບອກວ່າເປັນອາຫານເມນູເສັ້ນໄດ້ປົກກະຕິ. ສາມາດມາໄດ້ເນາະ ງ່າຍໆກັນເລີຍ ຢູ່ທີ່ວຽງຈັນເຊັນເຕີ ຊັ້ນ 4 ນັ້ນເອງ ນຸກກີ້ເນາະ. ແລະສຳລັບໄລຍະນີ້ຄືໄລຍະກິນຕາມແຊບ ພວກເຮົາກໍກິນແບບເຕັມອີ່ມກັນແລ້ວ ນຸກກີ້. ແມ່ນແລ້ວເນາະ ເພາະວ່າໄປເລາະມາເມື່ອຍໆ ມາກິນອາຫານດີໆ ເພື່ອສຸຂະພາບແບບນີ້ ເປັນອີ່ຫຍັງທີ່ວ່າຖືກຕ້ອງທີ່ສຸດແລ້ວເນາະ. ແມ່ນແລ້ວ. ແລ້ວກະຕອນນີ້ກະແມ່ນໄລຍະສຸດທ້າຍ ຕ້ອງບອກວ່າເວລາຂອງເຮົາກະໃກ້ຈະໝົດລົງໄປແລ້ວ ເພາະສະນັ້ນຢ່າລືມຕິດຕາມລາຍການຂອງພວກເຮົາເນາະ ກັບລາຍການເລາະກິນ. ເຈົ້າ ນັ້ນແຫຼະ ຕ້ອງຂໍຂອບໃຈຜູ້ສະໜັບສະໜູນຫຼັກທີ່ວ່າເຮັດໃຫ້ເຮົາທັງສອງຄົນນີ້ໄດ້ອອກມາເລາະກິນ ກໍຄືບໍລິສັດເບຍລາວນັ້ນເອງເນາະ ແລະຂໍຂອບໃຈມາຍັງເອື້ອຍລັດສະໝີ ເຈົ້າຂອງຮ້ານແຊບອີ່ຫຼີ ທີ່ວ່າເອື້ອເຟື້ອສະຖານທີ່ອາກາດດີໆແບບນີ້ ແລະອາຫານເພື່ອສຸຂະພາບ ແລະແຊບໆແບບນີ້ ພວກເຮົາໄດ້ຊິມໃນມື້ນີ້ ແລະທ່ານໃດທີ່ວ່າມາບໍ່ຮອດ ຈອດບໍ່ເຖິງ ກໍສາມາດທີ່ວ່າໂທຫາຖາມເພິ່ນໄດ້ວ່າ ຢູ່ຊັ້ນໃດເນາະ ຢູ່ແຈໃດເນາະ ແລະກໍສາມາດໂທຖາມໄດ້ເນາະ ກໍເບີຈະຂຶ້ນຢູ່ທີ່ໜ້າຈໍແບບນີ້ນັ້ນເອງທ່ານຜູ້ຊົມ. ແລະທີ່ຂາດບໍ່ໄດ້ເລີຍເນາະ ຕ້ອງຂໍຂອບໃຈທ່ານຜູ້ຊົມທີ່ໜ້າຮັກທຸກໆຄົນເລີຍ ທີ່ວ່າຕິດຕາມລາຍການຂອງພວກເຮົາທັງສອງຄົນ ຕັ້ງແຕ່ຕົ້ນຈົນຈົບ ແລະທີ່ຂາດບໍ່ໄດ້ ຢ່າລືມຕິດຕາມລາຍການເລາະກິນຂອງພວກເຮົາ ວ່າພິທີກອນທ່ານໃດຈະພາທ່ານໄປເລາະ ແລະໄປກິນຢູ່ໃສ. ເຈົ້າ ແມ່ນແລ້ວ ຢ່າລືມຕິດຕາມພວກເຮົາໄດ້ທາງໂທລະພາບທີວີລາວນີ້ເນາະ ອອກອາກາດທຸກໆວັນເສົາ ແລະວັນອາທິດ 9 ໂມງ 45 ເປັນຕົ້ນໄປ ຫຼືວ່າຕິດຕາມພວກເຮົາໄດ້ທາງເຟສບຸກແຟນເພຈເລາະກິນ ກໍຄືພິມຄຳວ່າເລາະກິນເປັນພາສາລາວ ຈະຂຶ້ນທັນທີ ນຸກກີ້. ແລະສາມາດຕິດຕາມພວກເຮົາໄດ້ອີກໜຶ່ງຊ່ອງທາງ ນັ້ນກໍຄືເປັນທາງວາລະສານຊາໂດ ຫຼືວ່າຢູທູບເນາະ ຊາໂດທີວີ. ເຈົ້າ ແມ່ນແລ້ວເນາະ ແລະສຳລັບຕອນນີ້ກໍຄືເວລາກໍໝົດລົງໄປແລ້ວ ນຸກກີ້ເນາະ ບໍ່ຢາກຈາກກໍຕ້ອງໄດ້ຈາກແລ້ວແມ່ນບໍ່? ແມ່ນແລ້ວ. ບໍ່ວ່າຮ້ານທ່ານຈະໃກ້ຫຼືໄກ ຈະນ້ອຍຫຼືໃຫຍ່ ພວກເຮົາຈະພາກັນໄປ ເລາະກິນ. ສະບາຍດີ ບາຍບາຍ.